ສະບາຍດີຕອນເຊົ້າເນາະທຸກຄົນ. ໂອ້ ມື້ນີ້ນີ້ເຮົາມາສົ່ງແຂກສະໜາມບິນ ທ່າມກາງຝົນຕົກມື້ນີ້ນະ. ນີ້ເຮົາອອກໄປແລ້ວນີ້ເນາະ. ພາຍຸຝົນເຂົ້າເນາະ ເຂົ້າຫຼວງວຽງຈັນ. ດຽວພາເບິ່ງບັນຍາກາດການສັນຈອນ. ຝົນຕົກນະຄອນຫຼວງວຽງຈັນ. ມື້ນີ້ເປັນວັນທີ 8 ເນາະ ເດືອນ 11 2025. ອອກຈາກສະໜາມບິນສາກົນວັດໄຕ ໄປເຂົ້າສູ່ຖະໜົນສຸພານຸວົງ ເຂົ້າຕໍ່ໃສ່ອັນນ່າ ຖະໜົນອາຊຽນ ຫຼືວ່າໄປເຂດຊັງຈຽງ ຜ່ານອອກໄປເນາະ. ມື້ວານນີ້ມັນກໍຕົກຢູ່ເນາະ ມື້ວານນີ້ກໍໄດ້ ແຕ່ວ່າບໍ່ລິນແບບນີ້. ນີ້ພາຍຸນີ້ເຂົ້າພາກໃຕ້ມື້ວານນີ້ກໍ ໂທ້ ໜັກພໍສົມຄວນເນາະ. ເຮົາເຫັນເພິ່ນລົງເພຈລົງຂ່າວລົງຫຍັງ ໄດ້ຮັບຜົນກະທົບແມ່ນຫຍັງຕ່າງໆຫັ້ນນະ. ໄພພິບັດຝົນຕົກ ພາຍຸຝົນທຸກຄົນເອີຍ. ພາເບິ່ງການສັນຈອນ. ຕອນນີ້ປະມານ 8 ໂມງປາຍ 15 ນາທີເນາະ ເປັນວັນເສົາມື້ນີ້ນະ. ຫຼາຍຄົນຫຼາຍທ່ານກໍໜ້າຈະພັກວຽກພັກການ. ໂອ້ ນອນຢູ່ຍາວຢູ່ເຮືອນແຫຼະ ຝົນຕົກແບບນີ້ນະ. ນອນຫຼັບດີແຫຼະ. ຝົນຕົກລິນໆ ເອົາແວ່ນເອົານີ້ຂຶ້ນຊະ. ຝົນຕົກ ເບິ່ງແຕ່ທາງໜ້າແຖວເນາະ. ໂອ້ ມື້ແລງນີ້ບໍ່ໄດ້ໄປຖ່າຍຄລິບແລ້ວ. ມື້ແລງກະເລີກວຽກເດິກຢູ່ລະ 7 ໂມງເນາະ ບໍ່ທັນໄດ້ໄປ. ຢາກອອກເລາະຢູ່ທຸກຄົນເນາະ ຢາກລາອອກຈາກວຽກປະຈຳເນາະ ໄປເລາະ ໄປຫຼິ້ນ ໄປທ່ຽວໄປ ແຕ່ຕ້ອງໄດ້ມີມູນມີທຶນກ່ອນຈຶ່ງຈະໄປໄດ້. ໄປນີ້ມັນຕ້ອງໄດ້ໃຊ້ຄ່າເດີນທາງ ຄ່າຫຍັງເນາະ ຄ່າຢູ່ຄ່າກິນ ແລ້ວບັດນີ້ລາຍໄດ້ຈາກເຮົາມັນຈະກັບຄືນມາໄດ້ສ່ຳແບບໂອເຄບໍ່ ແມ່ນຫຍັງປະມານນີ້. ດຽວພາເຂົ້າຜ່ານເບິ່ງເຂດຊັງຈຽງເນາະທຸກຄົນ ບໍ່ໄດ້ຜ່ານດົນລະ. ຜ່ານມື້ຝົນຕົກແບບນີ້ຈະເປັນຈັ່ງໃດ? ມັນກໍຈະບໍ່ຄ່ອຍດອກ ເອົາໄວ້ແບບ ມື້ທີ່ມັນມີໂອ ນັ້ນລະຈຶ່ງຈະມາເລາະຕອນສວຍບໍ ຫຼືຕອນຫຍັງເນາະ ເລາະເບິ່ງຮ້ານຄ້າຮ້ານຫຍັງຢູ່ໃນຊັອບປິງມໍບໍ ຮ້ານຄ້າຕ່າງໆ ຮ້ານອາຫານບໍ ແມ່ນຫຍັງຕ່າງໆເນາະ. ຖ້າມື້ໃດເຮົາພັກວຽກພັກຫຍັງກໍມາເລາະ. ອັນນີ້ເປັນຖະໜົນສຸພານຸວົງເນາະ ອອກຈາກສະໜາມບິນມາຈົນຮອດເຂດນີ້ ນີ້ເຂດບ້ານວັດໄຕນ້ອຍລະ ທ່າລະ. ຈະລ້ຽວເຂົ້ານີ້ໄປວັດໄຕນ້ອຍທົ່ງບໍ່ ທາງໃນ ທາງເບື້ອງນັ້ນເປັນວັດໄຕນ້ອຍທົ່ງ ເບື້ອງນັ້ນ ຂວາທາງເບື້ອງນັ້ນ. ລົດບໍ່ຫຼາຍ ມື້ນີ້ເປັນມື້ອັນນັ້ນ ເຂົາເຈົ້າມື້ພັກວຽກ. ຫ້າງຮ້ານບໍລິສັດຫຍັງຕ່າງໆ ສ່ວນຫຼາຍຈະພັກນະ. ເສດຖະກິດຄົນຈີນໃນວຽງຈັນເດີ ຄລິບນີ້ຍາມເຊົ້າ. ລົດລາງພາຫະນະມັນກະບໍ່ມີມື້ນີ້ນະ ສ່ວນຫຼາຍຈະບໍ່ມີ ເພາະວ່າເຂົາເຈົ້າບໍ່ໄດ້ໄປວຽກໄປງານນະ. ບວກໃສ່ຝົນຕົກອີກ ແຮ່ງນອນຢູ່ຢາຢູ່ເຮືອນເລີຍເນາະ. ວັດໄຕນ້ອຍທົ່ງນີ້. ຂັບຜ່ານເຂົ້າເຂດເສດຖະກິດຄົນຈີນໄປ. ຫຼາຍຮ້ານຫຼາຍອັນນັ້ນເຂົາເຈົ້າກໍເປີດ ບໍ່ໄດ້ເຂົ້າມາດົນເຕີບແລ້ວກໍ. ຮູ້ສຶກວ່າຢາກງຽບໆເນາະ ຍາມເຊົ້າ. ຕອນນີ້ກໍ 8 ໂມງປາຍ. ຮ້ານນີ້ສ່ວນຫຼາຍກໍເປີດຢູ່ໃນເຂດນີ້. ວັນທິດກໍ ໂອ້ ປິດ ຍັງບໍ່ເປີດ ປິດເປັນສ່ວນຫຼາຍ ຍັງປິດຢູ່. ລົດຄັນນີ້ລາວຊິໄປທາງໃດບັດນີ້ເນາະ? ຈອດ ເຂດຊັງຈຽງ ເສື້ອຜ້າ ໂອ້ ຫຼາຍຮ້ານກໍເປີດຢູ່ເນາະ. ເຂດຊັງຈຽງ ເຂດເສດຖະກິດຄົນຈີນໃນວຽງຈັນ. ຢູ່ສາມຫຼ່ຽມຄຳນີ້ແຕກອອກມາຫຼາຍ ຄົນເຂົາເຈົ້າໜີອອກຫັ້ນມານະ. ຜູ້ທີ່ອັນນັ້ນກໍໜ້າຈະຮູ້ເນາະ ຕິດຕາມຂ່າວສານຕ່າງໆ. ໂອ້ໂຫ ລົດຄັນນີ້ຫຼູມາກ ຫຼູຫຼາຍ ງາມຫຼາຍ. ສວຍບໍ່? ລົດຫຼາຍເຂດນີ້. ລົດເຂົາເຈົ້າຈອດຢູ່ໃນນີ້ນະ. ໂອ້ ທາງໃນກໍແລ້ວຫຼາຍເດ້ ໂຮງແຮມເຂົາເຈົ້າເນາະ. ໂອ້ ມີຈໍ LED ເດ້ ເຂົາເຈົ້າເຮັດເນາະ. ແມ່ນບໍ່? ບໍ່ໄດ້ມາດົນເຕີບ ແລ້ວຫຼາຍແລ້ວເດ້ ອີກບໍ່ດົນກໍຈະເປີດນຳໃຊ້ແລ້ວ. ທາງນັ້ນຄືກັນເນາະ. ຊັງຈຽງວຽງຈັນມື້ນີ້ທຸກຄົນ. ນີ້ແລ້ວປະມານນີ້. ພາຍຸຝົນເຂົ້າເນາະ ພາຍຸຝົນ ແລ້ວເຂົ້າໄປໃນໃຫຍ່ເດ້. ໂອ້ ທາງນັ້ນລົດໜ້າຈະຕິດ ເຮົາແວະເຂົ້ານີ້ຊະ. ອັນນີ້ມາທາງຊອຍນີ້ ຄອງນ້ຳນີ້ເຂົາເຈົ້າປັບປຸງ ເຫັນບໍ່? ຄົນຈີນຢູ່ ເຂົາເຈົ້າປັບປຸງ ເຈົ້າແປງຈົກເດ້. ຖ້າເຂົາເຈົ້າເຮັດດີໆ ປູທາງອອກໄປຕື່ມກໍໄດ້ເນາະ. ຕອນນີ້ເປັນຄອງເໝືອງແບບນີ້ ແຕ່ວ່າທາງໜ້າໄປເຂົາເຈົ້າຈະເຮັດຈັ່ງໃດລອງເບິ່ງ. ໂອ້ ລົດຄັນນັ້ນຈອດນັ້ນ ເຮົາໄປໄດ້ຢູ່. ເຂົາຊິເຂົ້ານີ້. ຊາຍ. ນີ້ກຳລັງແປງອັນນີ້ ແລ້ວຫຼາຍແລ້ວ ເຂົາເຈົ້າຈົກ ເຂົາເຈົ້າປັບໝົດອັນນີ້ ຂອງນ້ຳ ເຂົາເຈົ້າເອົາຊາຍໃສ່. ກຳລັງເຮັດ ກຳລັງແປງຢູ່ນີ້ກໍໄດ້. ຊັງຈຽງວຽງຈັນລ່າສຸດທຸກຄົນ ທາງໃນໂຮງໝໍນີ້ ອັນໂຮງໝໍຂຽວໆ ອັນປ້າຍໂຄນຳທາງ ແມ່ນໂຮງໝໍຕົວນີ້ແຫຼະທຸກຄົນ ທີ່ເຮົາເຫັນນະ. ໂອ້ ນີ້ເດ ປະມານນີ້. ໄຊນາທາວ ວຽງຈັນລ່າສຸດ. ຕົວໜຶ່ງໃໝ່ເຮັດຢູ່ທາງນັ້ນເນາະ ເຂົາກຳລັງເຮັດຢູ່ ຢູ່ບ້ານເຮັດໃໝ່ ຢູ່ຕົວນັ້ນມີຕຶກຂາວໆຢູ່. ລົດເຂົາເຈົ້າເພບໍ່ອັນນີ້? ເອົາ ຄລິບນີ້ປະມານນີ້ກ່ອນສາທຸທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ອັບເດດໃໝ່ໃນຄລິບຖັດໄປ. ສະບາຍດີ.